ດົນນານມາແລ້ວ, ມີເມືອງໃຫຍ່ເມືອງໜຶ່ງ ຊື່ວ່າເມືອງເປງຈານ. ມີພະຍາຈຸລະນີຄອງລາຊະບັນລັງກັບເທວີຊື່ວ່ານາງອັກຄີ ພ້ອມກັບສາວສະໜົມນັບໝື່ນອົງ ແລະ ຍັງມີອີກເມືອງໜຶ່ງທີ່ຄ້າຍໆກັນ ຄືເມືອງຈັກຂິນ. ພະຍາປົກຄອງຊື່ວ່າພະຍາຈັກຂິນ, ມີມະເຫສີຊື່ຈັນທາ, ມີບຸດຕີຊື່ປະທຸມມາ, ພາຍຫຼັງໄດ້ຊື່ວ່າຄຳກອງ, ມີຄວາມງາມດັ່ງກັບພະອິນປັ້ນແຕ່ງ. ໃນຄືນໜຶ່ງ ພະຍາຈັກຂິນຝັນເຫັນສຸລິຍະຄາດ ຈົນທ້ອງຟ້າມືດມົວ, ແລ້ວຝັນວ່ານ້ຳຖ້ວມເມືອງ, ທັງຊ້າງມ້າງົວຄວາຍຖືກນ້ຳພັດໄປໝົດ. ແລ້ວຍັງຝັນຕໍ່ໄປວ່າ ຕົນເອງມີໄສ້ອອກມາຈາກທ້ອງ ແລ້ວລອຍຂຶ້ນສູ່ອາກາດ. ຫຼັງຈາກນັ້ນກໍຝັນປະຫຼາດອີກຫຼາຍເລື່ອງ. ພໍຕື່ນຂຶ້ນມາກໍໃຫ້ໝໍໂຫນມາທຳນາຍຝັນເບິ່ງ. ໝໍໂຫນກໍທຳນາຍຝັນວ່າ ຈະມີເຫດຮ້າຍເກີດຂຶ້ນ, ຈະເຮັດໃຫ້ເສຍບ້ານເສຍເມືອງ. ພະຍາຈັກຂິນໄດ້ຟັງແບບນັ້ນແລ້ວກໍຮູ້ສຶກຕົກໃຈຫຼາຍ. ພະອົງຈຶ່ງສັ່ງໃຫ້ເສນາອຳມາດພາກັນກຽມເຄື່ອງເຮັດບຸນຊຳລະບ້ານເມືອງ. ແຕ່ສຸດທ້າຍເມືອງຈັກຂິນກໍບໍ່ພົ້ນເຄາະໜັກນັ້ນ, ໄດ້ມີອິນຊີຍັກມາຈັບກິນຄົນໃນເມືອງເປັນອາຫານ. ພະຍາຈັກຂິນຈຶ່ງບອກນາງປະທຸມມາເຂົ້າລີ້ໃນກອງ ແລ້ວຝາກກັບເທວະດາໄວ້ ເພື່ອໃຫ້ພົ້ນຈາກອິນຊີ ແລະ ເຊື່ອວ່າຖ້າຫາກນາງລອດຊີວິດ ອາດຈະມີຄົນມາພົບ ແລະ ສືບວົງສະກຸນຕໍ່ໄປໄດ້. ຫຼັງຈາກອິນຊີຍັກໄດ້ກິນຄົນໝົດເມືອງແລ້ວ, ເຫຼືອແຕ່ນາງຄຳກອງ ທີ່ລີ້ຢູ່ໃນກອງດ້ວຍຄວາມເສົ້າໂສກ. ນາງໄດ້ແຕ່ວອນໄຫວ້ເທວະດາຢູ່ທຸກມື້, ຈົນໃນທີ່ສຸດເທວະດາກໍໄດ້ມາເຫັນ ແລະ ດົນໃຈພະຍາຈຸລະນີແຫ່ງເມືອງເປງຈານ ໃຫ້ອອກມາຫາສັດເພື່ອຊິໄດ້ພົບກັບນາງ. ລະຫວ່າງພະຍາຈຸລະນີຫາສັດຢູ່ນັ້ນ, ໄດ້ແນມເຫັນກວາງຄຳ ຫຼື ຮ່າງຂອງເທວະດາ, ຈຶ່ງໄດ້ຕາມກວາງນັ້ນໄປ ຈົນຫຼົງກັບເສນາອຳມາດທີ່ມານຳ. ທະຫານກໍພາກັນອອກຕາມຫາ, ແຕ່ກໍບໍ່ພົບ, ຈຶ່ງພາກັນກັບເຂົ້າເມືອງ ເພື່ອວ່າຊິພົບເຫັນຢູ່ທາງເມືອ. ພໍນາງອັກຄີເທວີຮູ້ກໍເກີດຄວາມຢາກຮ້າຍຂຶ້ນທັນທີ ແລ້ວເວົ້າວ່າ ຖ້າຫາພະຍາຈຸລະນີບໍ່ເຫັນ, ຊິຈັບຕັດຫົວໃຫ້ໝົດ. ທະຫານຈຶ່ງຟ້າວພາກັນອອກໄປຕາມຫາພະຍາຈຸລະນີອີກຄັ້ງ. ພະຍາຈຸລະນີຫຼົງປ່າຢູ່ຫຼາຍມື້, ຈົນມາພົບກັບເມືອງຈັກຂິນ, ເປັນເມືອງຮ້າງມີແຕ່ໂຄງກະດູກ. ເມື່ອເຂົ້າໄປໃນຜາສາດ ກໍພົບກັບກອງໜ່ວຍໃຫຍ່ແຂວນຢູ່ກາງຫ້ອງ, ຈຶ່ງລອງຕີກອງເບິ່ງ. ປາກົດໄດ້ຍິນສຽງຮ້ອງອອກຈາກກອງ. ພະຍາຈຸລະນີໄດ້ເອົາມີດປາດໜັງກອງອອກ, ແລ້ວພົບເຫັນນາງຄຳກອງ. ພະຍາເກີດຫຼົງຮັກຂຶ້ນທັນທີເມື່ອເຫັນນາງຄຳກອງ. ນາງຄຳກອງໄດ້ເລົ່າເລື່ອງອິນຊີຍັກອາລະວາດເມືອງໃຫ້ພະຍາຈຸລະນີຟັງ. ແລ້ວພະຍາຈຸລະນີກໍພານາງອອກຈາກເມືອງນັ້ນໄປ. ທັງສອງໄດ້ພົບກັບເສນາອຳມາດທີ່ຕາມຫາຢູ່ພໍດີ. ເສນາອຳມາດກໍດີໃຈຫຼາຍ, ໄດ້ແຫ່ແຫນກັນເຂົ້າເມືອງ. ເມື່ອເຂົ້າໄປຮອດເມືອງ, ນາງອັກຄີ ແລະ ສະໜົມຕ່າງໆ ໄດ້ອອກມາຮັບສະເດັດ. ພະຍາຈຸລະນີໄດ້ເລົ່າເລື່ອງຂອງນາງຄຳກອງໃຫ້ຟັງ, ແລ້ວບອກວ່າຊິຮັບມາເປັນເທວີຮ່ວມກັບນາງອັກຄີ. ພະຍາຈຸລະນີສ້າງຜາສາດໃຫ້ນາງຢູ່ຕ່າງຫາກ. ນາງຄຳກອງເປັນທີ່ຮັກ ແລະ ເອັນດູທີ່ສຸດຂອງພະຍາຈຸລະນີ. ພະອົງໄດ້ມາຫາທຸກມື້. ສ່ວນນາງອັກຄີກໍຖືກປ່ອຍປະລະເລີຍ. ຕໍ່ມາພະຍາຈຸລະນີກໍກັງວົນກ່ຽວກັບການທີ່ບໍ່ມີລູກ, ຢ້ານບໍ່ມີໃຜສືບລາຊະບັນລັງຕໍ່ໄປ, ຈຶ່ງໃຫ້ນາງອັກຄີ ແລະ ນາງຄຳກອງອະທິຖານຂໍລູກກັບເທວະດາ. ນາງອັກຄີໄຫວ້ຂໍລູກ, ແຕ່ໂດຍຄວາມໃຈບາບຂອງນາງ, ຈຶ່ງຂໍໃຫ້ນາງຄຳກອງຢ່າໄດ້ມີຜູ້ປະເສີດມາເກີດນຳ, ຂໍໃຫ້ຕົນໄດ້ແທນ, ເພາະຕົນເປັນເຊື້ອສາຍພະຍາເມືອງນີ້. ຖ້າສົມຫວັງແລ້ວ, ນາງຊິຂ້າສັດບູຊາຈຳນວນຫຼາຍ. ເທວະດາໄດ້ຮັບຮູ້ແບບນັ້ນແລ້ວ, ຈຶ່ງບໍ່ມີໃຜຢາກມາເກີດນຳ. ສ່ວນນາງຄຳກອງ ໃນທຸກຄືນຈະແຕ່ງຂັນບູຊາສະມາທານສິນ, ໄຫວ້ພະຂໍພອນນຳເທວະດາ. ພະອິນໄດ້ໃຫ້ເທວະດາທັງສີ່ອົງລົງໄປເກີດນຳນາງ. ໃນຄືນນັ້ນນາງໄດ້ຝັນວ່າ ເຫັນພະລືສີຖືພະຂັນແກ້ວມະນີສີ່ລູກ ມີສີແຕກຕ່າງກັນມາໃຫ້. ນາງກໍໄດ້ຮັບເອົາມາ ແລ້ວກືນກິນລູກແກ້ວທັງສີ່. ຕໍ່ມານາງໄດ້ຝັນວ່າ ໄສ້ໂຕເອງທະລຸອອກມາ ແລ້ວຖືກໝາດຳຄາບໄປທັງໄສ້ທັງລູກແກ້ວ. ແລ້ວຝັນເລື່ອງອື່ນໆອີກຈົນສະດຸ້ງຕື່ນ. ນາງໄດ້ເລົ່າຄວາມຝັນໃຫ້ພະຍາຈຸລະນີຟັງ. ພ ຍາຈຸນລະນີກ່າວວ່າເປັນຝັນດີ ຊິໄດ້ລູກສືບສະກຸນ ບໍ່ຕ້ອງກັງວົນ. ພໍເວລາຜ່ານໄປ ນາງກໍໄດ້ຖືພາມີລູກ. ນາງອັກຄີເທວີພໍໄດ້ຮູ້ຂ່າວນາງຄຳກອງມີລູກ ກໍເກີດຄວາມອິດສາຂຶ້ນມາ ຫາອຸບາຍທຳລາຍລູກໃນທ້ອງຂອງນາງຄຳກອງຂຶ້ນມາ. ນາງໄດ້ໃຫ້ສິ່ງຂອງທີ່ມີຄ່າຊື້ໃຈເຫຼົ່າທາສີທາສາ ຈຶ່ງພາກັນເຫັນໃຈນາງອັກຄີ ທີ່ບໍ່ໄດ້ຖືກເອົາອົກເອົາໃຈຈາກພະຍາຈຸນລະນີຄືແຕ່ກ່ອນ ແລ້ວພາກັນຮ່ວມຫົວກັນວ່າ ຊິຂ້າລູກຂອງນາງຄຳກອງ ແລ້ວປົກປິດເປັນຄວາມລັບ. ຫຼັງຈາກນັ້ນນາງອັກຄີໄດ້ທຳທ່າເປັນຄົນດີມາດູແລນາງຄຳກອງ. ກ່ອນນາງຄຳກອງຊິເກີດລູກ, ເຫຼົ່າທາສີທາສາບອກວ່າຢ້ານນາງຊິເປັນລົມ ເພາະບໍ່ເຄີຍເຫັນເລືອດ, ຈຶ່ງປິດຕານາງຄຳກອງໄວ້. ພໍນາງຄຳກອງໃຫ້ກຳເນີດລູກອອກມາ, ຈຶ່ງພາກັນເອົາລູກໝາມາປ່ຽນທັງສີ່. ລູກທັງສີ່ອົງໄດ້ຖືກນຳໄປໃສ່ໄຫ ແລ້ວເອົາໄປຖິ້ມລົງນ້ຳ ຫວັງຂ້າໃຫ້ຕາຍ. ນາງອັກຄີໄດ້ເອົາລູກໝາໃສ່ພານຂຶ້ນໄປກາບທູນພະຍາຈຸນລະນີວ່າ ນາງຄຳກອງໄດ້ເກີດລູກອອກມາເປັນໝາ ແລະ ຍັງເວົ້າວ່າ ເຄີຍເຫັນນາງຄຳກອງເຂົ້າໄປໃນຜາສາດກັບໝາຢູ່ເປັນປະຈຳ. ພະຍາຈຸນລະນີເມື່ອໄດ້ຍິນແບບນັ້ນແລ້ວ ກໍເກີດຄວາມຢາກຮ້າຍຂຶ້ນທັນທີ, ຫຼົງກົນອຸບາຍ ຈຶ່ງສັ່ງໃຫ້ທາສີເອົາລູກໝາໄປຖິ້ມລົງນ້ຳຈົນຕາຍທັງໝົດ. ດ້ວຍຄວາມຢາກຮ້າຍ, ພະຍາຈຸນລະນີໄດ້ປະກາດໃຫ້ເຫຼົ່າເສນາອາມາດປະຊຸມ. ເນື່ອງຈາກນາງຄຳກອງໄດ້ໃຫ້ກຳເນີດລູກອອກມາເປັນໝາ, ຖືວ່າເປັນກາລີບ້ານກາລີເມືອງ, ຊິລົງໂທດແບບໃດ? ຊິເອົາໄປໄຫຼນ້ຳ ຫຼື ເນລະເທດອອກຈາກເມືອງດີ? ເສນາທັງຫຼາຍຕ່າງກໍເວົ້າວ່າ ນາງຄຳກອງເຄີຍເປັນເທວີມາກ່ອນ. ຫາກຊາຍໃດໄດ້ໄປເປັນເມຍ, ເຂົາຊິວ່າໄດ້ເມຍພະຍາມາເປັນຄູ່. ຖ້າຊິໄລ່ນາງໜີ, ຄວນໃຫ້ຖານະຕ່ຳລົງ, ເປັນຂີ້ຂ້າລ້ຽງໝູແທນ. ນາງຄຳກອງບໍ່ມີຫຍັງຊິເວົ້າ ຫຼື ອະທິບາຍ, ໄດ້ແຕ່ຮ້ອງໄຫ້. ສ່ວນໄຫທີ່ໃສ່ລູກນ້ອຍນັ້ນ ໄດ້ລອຍທວນນ້ຳຂຶ້ນໄປຢູ່ແຄມນ້ຳແຖວອຸທະຍານລາຊະວັງ ແລະ ມີພໍ່ເຖົ້າແມ່ເຖົ້າສອງຜົວເມຍໄດ້ພົບເຫັນ, ຈຶ່ງເອົາມາເບິ່ງແຍງດູແລ. ທັງສອງໄດ້ລ້ຽງລູກທັງສີ່ຄົນຈົນໃຫຍ່ຂຶ້ນມາດ້ວຍຄວາມເພີດເພີນ ແລະ ມີຄວາມສຸກ. ມື້ໜຶ່ງທັງສອງເຖົ້າລືມງານຖວາຍດອກໄມ້ເຂົ້າວັງ, ຈົນນາງອັກຄີເຫັນວ່າບໍ່ມີດອກໄມ້ໃນອຸທະຍານດົນແລ້ວ, ຈຶ່ງໃຊ້ໃຫ້ນາງສະໜົມໄປເບິ່ງ. ພໍນາງສະໜົມໄປເຫັນກຸມມານທັງໝົດ, ຈຶ່ງຟ້າວມາບອກນາງອັກຄີ. ນາງອັກຄີຈຶ່ງຮູ້ວ່າເດັກນ້ອຍນັ້ນຍັງບໍ່ຕາຍ, ຈຶ່ງວາງແຜນຂ້າອີກຄັ້ງ. ໃນມື້ໜຶ່ງສອງເຖົ້າຜົວເມຍອອກໄປຊື້ເຄື່ອງໃນເມືອງ, ຈຶ່ງປະໃຫ້ລູກຢູ່ເຮືອນຕາມລຳພັງ. ນາງອັກຄີ ແລະ ສາວສະໜົມກໍເອົາຂະໜົມມີຢາພິດມາໃຫ້ກິນ, ແລ້ວບອກວ່າ ພໍ່ແມ່ພວກເຈົ້າຝາກມາໃຫ້. ເມື່ອສອງເຖົ້າຜົວເມຍກັບມາຮອດເຮືອນ, ກໍພົບວ່າເຮືອນຂອງພວກຕົນງຽບຜິດປົກກະຕິ. ພໍແນມເຂົ້າໄປ, ກໍເຫັນເດັກນ້ອຍນອນກອງຢູ່ພື້ນ, ກໍຄິດວ່າລູກນອນຫຼັບ. ເມື່ອເຂົ້າໄປຈັບເບິ່ງ, ກໍພາກັນຮ້ອງໄຫ້ຂຶ້ນມາແບບເສຍສະຕິ, ເພາະເຫຼົ່າກຸມານສິ້ນລົມຫາຍໃຈໄປແລ້ວ. ສອງເຖົ້າຜົວເມຍກໍເຜົາສົບລູກທັງສີ່ຈົນຮຽບຮ້ອຍ. ພໍຕອນເຊົ້າກໍອອກໄປເກັບກະດູກ, ປາກົດເຫັນຕົ້ນຈຳປາສີ່ຕົ້ນເກີດຂຶ້ນຢູ່ກອງຟອນ, ມີລັກສະນະແຕກຕ່າງກັນອອກໄປ, ຄ້າຍກັບຜິວລູກຂອງຕົນ. ສອງເຖົ້າຜົວເມຍໝັ້ນໃຈວ່າ ຕົ້ນຈຳປາທີ່ເຫັນຄືເຫຼົ່າກຸມານກັບຊາດມາເກີດ, ຈຶ່ງຫວງແຫນ ແລະ ເຝົ້າຮັກສາເປັນຢ່າງດີ. ຫຼາຍມື້ຜ່ານໄປ, ນາງອັກຄີຢາກຮູ້ວ່າເຫຼົ່າກຸມານຕາຍຫຼືຍັງ, ຈຶ່ງໃຫ້ນາງສະໜົມໄປຈອບເບິ່ງ. ເມື່ອໄປເຫັນຕົ້ນຈຳປາສີ່ຕົ້ນ, ກໍກັບໄປບອກນາງອັກຄີ. ນາງອັກຄີຈຶ່ງຟ້າວໄປອຸທະຍານເພື່ອທຳລາຍຕົ້ນຈຳປາ. ເມື່ອໄປຮອດອຸທະຍານ, ນາງກໍສັ່ງໃຫ້ສາວໃຊ້ໄປຂໍດອກຈຳປາ, ແຕ່ສອງເຖົ້າຜົວເມຍບໍ່ຍອມໃຫ້. ນາງອັກຄີຈຶ່ງຢາກຮ້າຍຫຼາຍທີ່ສອງເຖົ້າບໍ່ຮູ້ຕ່ຳຮູ້ສູງ, ຈຶ່ງສັ່ງໃຫ້ຈັບໄວ້, ແລ້ວໃຫ້ທະຫານໄປຂຸດຕົ້ນຈຳປາຂຶ້ນມາ, ແລ້ວໃຫ້ທະຫານເອົາຕົ້ນຈຳປານັ້ນໄປຖິ້ມລົງນ້ຳ. ຈາກນັ້ນນາງກໍຂີ່ຊ້າງກັບເຂົ້າວັງ, ຮູ້ສຶກສະບາຍໃຈວ່າຕົນເບິດສ້ຽນໜາມແລ້ວ. ສ່ວນຕົ້ນຈຳປາທັງສີ່ຕົ້ນທີ່ລອຍຢູ່ນ້ຳ, ຄຸດ ແລະ ນາກພາກັນຊ່ວຍໄວ້ບໍ່ໃຫ້ຈົມ. ຕົ້ນຈຳປາໄຫຼໄປຕົກຢູ່ບໍລິເວນຂອງປູ່ລືສີຕາໄຟແຖວຊານເມືອງ. ພໍຄົນຮັບໃຊ້ຂອງລືສີໄປຕັກນ້ຳ, ກໍເຫັນຕົ້ນຈຳປາ ແລ້ວຫັກລອງເບິ່ງ. ປາກົດເຫັນນ້ຳທີ່ໄຫຼອອກຈາກຕົ້ນຈຳປາເປັນເລືອດ, ຈຶ່ງໄປບອກກັບພະລືສີ. ພະລືສີກໍສັ່ງໃຫ້ເອົາຕົ້ນຈຳປາທັງສີ່ຕົ້ນຂຶ້ນມາ, ແລ້ວລືສີກໍພົມນ້ຳຊຸບຊີວິດຂອງຕົ້ນຈຳປາໃຫ້ກັບຄືນມາເປັນສີ່ກຸມມານຄືເກົ່າ. ທັງໝົດມີຜິວພັນງົດງາມ, ແຕ່ຜູ້ນ້ອງນິ້ວກ້ອຍກຸດ, ເພາະຄົນຮັບໃຊ້ລືສີຫັກກິ່ງຈຳປາ. ລືສີເຫັນແບບນັ້ນຈຶ່ງເອົາຂີ້ເຜິ້ງມາຕໍ່ນິ້ວໃຫ້, ແລ້ວເສກຄາຖາໃຫ້ ຈົນເປັນນິ້ວຊີ້ເປັນຊີ້ຕາຍໄດ້. ລືສີໃຫ້ຊື່ຈຳປາສີ່ຕົ້ນແຕກຕ່າງກັນ. ອ້າຍກົກຊື່ວ່າເສດຕະລາດ, ຄົນທີສອງຊື່ວ່າປິດຕະລາດ, ຄົນທີສາມຊື່ວ່າສຸວັນນະກຸມານ ແລະ ຄົນສຸດທ້າຍຊື່ວ່າເພັດຊະລາດ. ລືສີໄດ້ຮັບເປັນລູກ ແລະ ສອນວິຊາໃຫ້. ສ່ວນນາງຄຳກອງຜູ້ເປັນແມ່ຂອງກຸມານທັງສີ່, ເຊິ່ງຕອນນີ້ເປັນຄົນລ້ຽງໝູ, ຖືກທະຫານທຸບຕີ, ໄດ້ແຕ່ອ້ອນວອນໃຫ້ເທວະດາມາຊ່ວຍ. ເມື່ອພະອົງຊ່ອງຊານມາເຫັນກໍສົງສານ, ຈຶ່ງແປງກາຍເປັນຕາຜ້າຂາວ, ນັ່ງເຮືອມາຮັບສີ່ກຸມານ. ລືສີຕາໄຟເຫັນດ້ວຍຕາທິບ, ຮູ້ວ່າເປັນພະອິນ, ຈຶ່ງໃຫ້ສີ່ກຸມານເດີນທາງໄປບ້ານເກີດ ເພື່ອຊ່ວຍມານດາ, ແລ້ວໄດ້ມອບອາວຸດໃຫ້, ມີແກ້ວ, ພະຂັນ ແລະ ທະນູ, ມີອານຸພາບຮ້າຍແຮງ. ຕາຜ້າຂາວ ແລະ ກຸມານທັງສີ່ ເດີນທາງດ້ວຍເຮືອຫຼາຍມື້, ຈົນເຂົ້າສູ່ເຂດເມືອງພະຍາຍັກສິງຫາລາ. ພະຍາຍັກມີລູກສາວງາມເປັນມະນຸດ ແລະ ກິນອາຫານຄືກັບມະນຸດ. ນາງມີຊື່ວ່າຂັນທະມາລາ. ຍັກສິງຫາລາໃຫ້ລູກນ້ອງແປງເປັນນົກກະຈອກ ແລ້ວໄປຈອບເບິ່ງ. ພໍຮູ້ວ່າເປັນຄົນກໍດີໃຈ, ຄິດວ່າໄດ້ອາຫານກິນແລ້ວ, ຈຶ່ງໃຫ້ລູກນ້ອງແປງກາຍເປັນຄົນພາຍເຮືອ, ແລ້ວອອກໄປລໍ້ດ້ວຍຂອງຫວານ ແລະ ໝາກໄມ້. ເສດຕະລາດໄດ້ຮັບມອບໝາຍຈາກຕາຜ້າຂາວໃຫ້ຈັດການຍັກ, ຈຶ່ງມາດັກຢູ່ໜ້າເຮືອ. ພໍຍັກມາຮອດ, ເວົ້າກັນບໍ່ພໍເທົ່າໃດ, ກໍໄດ້ທ່ອງມົນ, ແລ້ວມັດຍັກແກວ່ງຂຶ້ນຟ້າ, ແລ້ວຕັດຄໍຍັກຂາດເຄິ່ງຕົກລົງນ້ຳ, ຈົນເປັນທະເລເລືອດ. ຍັກຖືກຕັດຄໍຕົກໃຈຢ້ານ, ເລີຍຟ້າວຈັບເອົາຫົວຕົວເອງມາຕໍ່, ແລ້ວກໍໜີກັບໄປຫາພະຍາຍັກທັນທີ. ພະຍາຍັກຢາກຮ້າຍແຮງ, ຈຶ່ງໄດ້ຕີກອງລັ່ນຄ້ອງ, ເອີ້ນເອົາພວກຍັກພວກຜີມາຈົນເຕັມໄປໝົດ. ເສດຕະລາດກໍຟັນຄໍຜີຍັກຂາດເຄິ່ງຕົກລົງນ້ຳຈົນໝົດ. ແຕ່ມັນຍັງບໍ່ຕາຍ, ຍັງຈັບຫົວມາຕໍ່ຄືນໃໝ່ໄດ້ໝົດ. ແຕ່ຮູ້ສຶກຢ້ານເສດຕະລາດຫຼາຍ. ພະຍາຍັກເຫັນແບບນັ້ນ, ຈຶ່ງເອົາທະນູທອງຂຶ້ນມາເພື່ອຊິຂ້າເສດຕະລາດ. ສູ້ກັນໄປມາຈົນຍັກສິງຫາລາອ່ອນແຮງ, ຈຶ່ງເປົ່າໃຫ້ຍັກທະຫານທີ່ຕາຍໄປຟື້ນຄືນມາ. ຕາຜ້າຂາວຈຶ່ງສັ່ງໃຫ້ເພັດຊະລາດຜູ້ເປັນນ້ອງເຂົ້າໄປຊ່ວຍ. ເພັດຊະລາດໄດ້ໃຊ້ນິ້ວຊີ້ຈົນຍັກຕາຍໝົດ. ໃນທີ່ສຸດພະຍາຍັກສິງຫາລາກໍຍອມ. ພະຍາຍັກຖວາຍເມືອງ ແລະ ລູກສາວໃຫ້ເສດຕະລາດ. ຕາຜ້າຂາວໄດ້ໃຊ້ໃຫ້ເພັດຊະລາດຊີ້ນິ້ວໃຫ້ຍັກຄືນມາຈົນໝົດ. ພະຍາຍັກສິງຫາລານຳນາງຄັນທະມາລາມາຖວາຍ. ເສດຕະລາດໄດ້ເຫັນກໍຫຼົງຮັກທັນທີ, ແລ້ວກໍໄດ້ອະພິເສກຂຶ້ນຄອງລາດເມືອງຍັກ. ແຕ່ເວລາຜ່ານໄປ ກໍໄດ້ລານາງໄປເມືອງປຽງຈານ ແລະ ໄດ້ສັນຍາກັບນາງວ່າຊິກັບມາອີກບໍ່ດົນ, ແລ້ວໃຫ້ພະຍາຍັກສິງຫາລາເບິ່ງແຍງບ້ານເມືອງແທນ. ເສດຕະລາດໄດ້ເຮັດເຮືອອີກລຳຂຶ້ນມາເພີ່ມໃນການເດີນທາງ. ຂະບວນເຮືອສຳເພົາທອງໄດ້ເດີນທາງໄປຮອດເມືອງໃຫຍ່ແຫ່ງໜຶ່ງ, ຊື່ວ່າເມືອງໂກຕິຍະນະຄອນ, ມີພະຍາຍັກໃຫຍ່ຜູ້ໂຫດຮ້າຍປົກຄອງຢູ່. ພະຍາຍັກມີລູກສາວງາມທີ່ເກີດໃນສວນດອກໄມ້ອຸທະຍານ, ຈຶ່ງໄດ້ຊື່ວ່າກຸດສານາລີ. ພະຍາຍັກຮູ້ວ່າມີຄົນຂີ່ເຮືອມາ, ກໍສັ່ງໃຫ້ໄປຈັບມະນຸດທັງໝົດມາກິນ. ຕາຜ້າຂາວສັ່ງໃຫ້ປິດຕະລາດນ້ອງຄົນຮອງໄປສູ້. ບໍ່ດົນພວກຍັກກໍພາກັນມາແບບມືດຟ້າມົວດິນ. ປິດຕະລາດໄດ້ໃຊ້ດາບຟັນຄໍຍັກຂາດໝົດ, ແຕ່ຍັກກໍຈັບມາຕໍ່ຄືນໄດ້ອີກ. ປິດຕະລາດໄດ້ເສກຝູງງູມາກັດກັບພວກຍັກ, ແຕ່ພວກຍັກກໍເສກພວກຄຸດມາກັດກັບພວກງູເຊັ່ນກັນ. ຕ່າງຄົນຕ່າງກໍມີຄວາມເກັ່ງກ້າ. ແຕ່ສຸດທ້າຍຕໍ່ມາຍັກກໍຍອມ, ຈຶ່ງແປງກາຍເປັນມະນຸດມາກາບໄຫວ້ປິດຕະລາດ, ພ້ອມທັງຍົກເມືອງ ແລະ ລູກສາວໃຫ້. ປິດຕະລາດເຫັນວ່າຍັກຍອມແລ້ວ, ຈຶ່ງເສກໃຫ້ຍັກທີ່ຕາຍຄືນກັບມາຈົນໝົດ. ປິດຕະລາດໄດ້ອະພິເສກກັບກຸດສາມາລີ, ແຕ່ບໍ່ດົນກໍໄດ້ອອກເດີນທາງຕໍ່ໄປ. ພະຍາຍັກໄດ້ເສກເຮືອ ແລະ ທະຫານໃຫ້ຕິດຕາມໄປຊ່ວຍ. ເຮືອທັງສາມລຳໄດ້ເຂົ້າເຂດເມືອງຈຳປາ, ເຊິ່ງເປັນເມືອງຂອງມະນຸດ. ຕາຜ້າຂາວຮ່າງຂອງພະອິນ ໄດ້ໃຊ້ເວດມົນບັງເຮືອໄຫຼເຂົ້າສູ່ວັງເມືອງ. ພໍຮອດຕອນເຊົ້າ ເຮືອກໍປາກົດຂຶ້ນ, ຊາວເມືອງກໍແຕກຕື່ນຕົກໃຈ. ພະຍາເມືອງຈຳປາສັ່ງໃຫ້ທະຫານໄປອ້ອມເຮືອໄວ້. ຕາຜ້າຂາວໃຫ້ສຸວັນນະລາດ ອ້າຍຄົນທີສາມອອກໄປສູ້ຮົບ. ທະຫານເມືອງຈຳປາກໍສູ້ຮົບກັບສຸວັນນະລາດ, ຈົນສຸດທ້າຍກໍຂໍຍອມ, ແລ້ວຍົກເມືອງໃຫ້ກັບສຸວັນນະລາດ, ພ້ອມກັບມອບນາງສຸວັນນາລີ ລູກສາວໃຫ້ເປັນຄູ່ຄອງ. ແຕ່ສຸວັນນະລາດກໍມອບເມືອງຄືນໃຫ້, ເພາະຕົນຍັງນ້ອຍ, ຍັງບໍ່ພ້ອມປົກຄອງເມືອງ. ສ່ວນຄົນຕາຍກໍເຮັດໃຫ້ຟື້ນຄືນຊີບໝົດ. ສຸວັນນະລາດຢູ່ບໍ່ດົນ ກໍຕ້ອງລານາງສຸວັນນະມາລີອອກເດີນທາງຕໍ່ໄປຕາມຫາມານດາ. ເຈົ້າເມືອງຈຳປາໄດ້ໃຫ້ເຮືອເພີ່ມອີກລຳ ພ້ອມຄົນຮັບໃຊ້ຈຳນວນໜຶ່ງໄປນຳ. ຂີ່ເຮືອໄປຫຼາຍມື້ຈົນເຂົ້າສູ່ເຂດເມືອງປຽງຈານ. ຕອນນັ້ນຕາຜ້າຂາວກໍກັບເມືອເມືອງພະອິນ. ທັງສີ່ຄົນໄດ້ມາພົບກັບສອງເຖົ້າຜົວເມຍ. ທັງສອງເຖົ້າຈຶ່ງເລົ່າເຫດການສູ່ຟັງວ່າ ພະຍາຈຸລະນີເຈົ້າເມືອງໄດ້ໄລ່ນາງຄຳກອງອອກຈາກເມືອງ ໃຫ້ໄປເປັນຄົນລ້ຽງໝູແສນລຳບາກ. ເພັດຊະລາດຈຶ່ງໄດ້ອອກໄປສືບເບິ່ງແມ່ກ່ອນ. ເມື່ອເຂົ້າໄປຮອດເມືອງ ຈຶ່ງໄດ້ທ່ອງມົນໃຫ້ທຸກຄົນຢຸດນິ່ງ, ແລ້ວເຂົ້າໄປໃນຫ້ອງບັນທົມຂອງພະບິດາ, ແລ້ວຂຽນສານໄວ້ວ່າ ພະອົງປົກຄອງບ້ານເມືອງບໍ່ເປັນທຳ, ລົງທ້າຍໃຫ້ເອົານາງຄຳກອງກັບຄືນມາ. ເມື່ອນາງຄຳກອງໄດ້ພົບກັບລູກທັງສີ່, ນາງກໍດີໃຈຫຼາຍ, ຮ້ອງໄຫ້ຈົນສະຫຼົບ. ນາງບອກໃຫ້ອອກຈາກເມືອງປຽງຈານໃຫ້ໄວ, ແຕ່ທັງສີ່ພີ່ນ້ອງບອກວ່າ ຂໍເອົາຄືນກ່ອນຈຶ່ງກັບ. ແລ້ວມົນທີ່ບັງເຮືອໄວ້ນັ້ນກໍຈາງຫາຍ. ຊາວເມືອງແຕກຕື່ນທີ່ເຫັນເຮືອປາກົດຂຶ້ນຢູ່ກາງທ່ານ້ຳໃກ້ເມືອງ. ພວກເສນາອາມາດຈຶ່ງໄປແຈ້ງໃຫ້ພະຍາຈຸລະນີຮູ້. ພະຍາເຫັນແບບນັ້ນ ຈຶ່ງບອກໃຫ້ທະຫານໄປຫາໂຕນາງຄຳກອງກັບຄືນມາ. ພໍທະຫານໄປຫານາງຄຳກອງກໍບໍ່ເຫັນແລ້ວ, ເລີຍໃຫ້ຄົນທີ່ໜ້າຄ້າຍຄືກັນໄປແທນ. ເພັດຊະລາດກໍຮູ້ແລ້ວວ່າຈະສົ່ງໂຕປອມມາໃຫ້, ຈຶ່ງເນລະມິດຂົວຈາກຝັ່ງເຂົ້າມາເຮືອຢ່າງສວຍງາມໃຫ້, ແລ້ວຖ້າຟັງເສນາຊິພາກັນຕົວະແບບໃດ. ພໍເສນາເຂົ້າມາແລ້ວ ເພັດຊະລາດກໍບອກວ່າ ຮູ້ແລ້ວວ່ານີ້ຄືໂຕປອມ. ພວກເສນາກໍກັບຄືນໄປບອກພະຍາຈຸລະນີ, ຈົນໝົດປັນຍາ, ຈຶ່ງບອກວ່າຊິຖວາຍບ້ານເມືອງໃຫ້ແທນ. ພໍພະຍາຈຸລະນີກຽມຂັນຊິມາຖວາຍບ້ານເມືອງໃຫ້, ໄດ້ມາຮອດເຮືອແລ້ວກໍນັ່ງພັກຜ່ອນຖ້າ. ກຸມມານທັງສີ່ກໍອອກມາແລ້ວກາບພໍ່ຂອງຕົນ ແລະ ບອກວ່າ ພວກຕົນຄືລູກພະຍາຈຸລະນີເອງ. ເມື່ອຮູ້ຄວາມຈິງທຸກຢ່າງແລ້ວ, ຈຶ່ງໃຫ້ຄົນໄປຕາມຫາໂຕນາງອັກຄີມາ. ເມື່ອຖາມໄປມາ, ນາງອັກຄີກໍສາລະພາບວ່າ ເຮັດໄປຍ້ອນຄວາມອິດສານາງຄຳກອງ. ພໍພະຍາຈຸລະນີຮູ້ຄວາມຈິງທຸກຢ່າງແລ້ວ, ກໍສັ່ງໃຫ້ທະຫານຈັບນາງ ພ້ອມກັບທາສີທາສາທີ່ຮັບຈ້າງຈັບມາທໍລະມານທຸບຕີ. ສີ່ກຸມມານເຫັນແບບນັ້ນ ກໍຢ້ານເປັນເວນກຳຕໍ່ໄປ, ຈຶ່ງພາກັນກົ້ມກາບພະບິດາໃຫ້ອະໄພແກ່ພວກເຂົາ, ແລ້ວໃຫ້ເອົາໄປເປັນທາດແທນ ຄືກັບນາງຄຳກອງເຄີຍເຮັດມາກ່ອນ. ພະຍາຈຸລະນີກໍຕົກລົງ. ຫຼັງຈາກນັ້ນພະຍາກໍຢາກພົບກັບນາງຄຳກອງ, ແຕ່ບໍ່ຮູ້ວ່ານາງໄປຢູ່ໃສ. ກຸມມານທັງສີ່ບອກວ່າໄດ້ເອົາມານດາມາຢູ່ນຳແລ້ວ. ພໍນາງອອກມາພົບກັບພະຍາຈຸລະນີ, ນາງຄຳກອງກໍຍື່ນຄຳຂາດວ່າຊິບໍ່ກັບໄປຫາພະຍາຈຸລະນີອີກ. ແຕ່ລູກໆທັງສີ່ຄົນຂໍໄວ້, ຢ້ານເປັນເວນກຳຕໍ່ກັນອີກ, ເພາະຕອນນີ້ກຳເກົ່າກໍໝົດໄປແລ້ວ, ຂໍໃຫ້ແມ່ເຮັດບຸນຍົກໂທດໃຫ້ທຸກຄົນ. ນາງຄຳກອງກໍເຮັດຕາມ. ແລ້ວນາງຄຳກອງກໍໄດ້ເຂົ້າໄປນັ່ງເມືອງອີກຄັ້ງ. ພໍເຂົ້າໄປຮອດເມືອງແລ້ວ, ພະຍາຈຸລະນີກໍຍົກເມືອງໃຫ້ລູກຊາຍປົກຄອງ, ແຕ່ລູກຊາຍກໍຍົກໃຫ້ຄືນ, ບາດມີໄພສົງຄາມຊິມາຊ່ວຍ. ເມື່ອງານສົມໂພດທຸກຢ່າງສຳເລັດແລ້ວ, ອ້າຍທັງສາມຄົນໄດ້ລາກັບໄປປົກຄອງເມືອງຂອງຕົນ, ເຫຼືອພຽງແຕ່ນ້ອງຫຼ້າຢູ່ກັບພໍ່ແມ່ສືບຕໍ່ໄປ. ເມື່ອວັນເວລາຜ່ານໄປ, ເພັດຊະລາດຜູ້ບໍ່ທັນມີຄູ່ກໍຮູ້ສຶກເຫງົາ, ຈຶ່ງຂໍລາບິດາມານດາອອກໄປທ່ຽວ. ກ່າວເຖິງຄູ່ຄອງຂອງເພັດຊະລາດ, ຕອນລົງມາຈຸຕິ, ກະແສລົມໄດ້ພັດນາງໄປຕົກໃສ່ເກສອນດອກບົວໃນສະນ້ຳຂອງພະລືສີຢູ່ປ່າຫິມະພານ. ນາງຈຶ່ງເປັນລູກທີ່ເກີດຈາກດອກບົວ. ພະລືສີຈຶ່ງໃຫ້ຊື່ວ່າປະທຸມເກສອນ, ມີໃບໜ້າງົດງາມ, ຜົມຫອມຄືກັບດອກບົວ. ພໍໃຫຍ່ເປັນສາວ, ພະລືສີກໍເນລະມິດຜາສາດໃຫ້ຢູ່ອາໄສ. ມື້ໜຶ່ງເພັດຊະລາດໄດ້ເດີນທາງມາຈົນຮອດສະດອກບົວ, ຈົນໄດ້ພົບກັນ, ແລ້ວກໍຕົກລົງປົງໃຈຮັກກັນ. ພະລືສີຈຶ່ງອວຍພອນໃຫ້ທັງສອງຮັກກັນຕະຫຼອດໄປ. ຕໍ່ມານາງປະທຸມເກສອນກໍຖືພາ ແລະ ເກງວ່າຊິເບິ່ງລູກບໍ່ກຸ້ມ. ທັງສອງຈຶ່ງໄດ້ເດີນທາງກັບເມືອເມືອງປຽງຈານ. ໃນລະຫວ່າງການເດີນທາງ, ທັງສອງໄດ້ຜ່ານເມືອງຍັກເມືອງໜຶ່ງ. ມີຍັກຊື່ວ່າຄັນທະມະຫາຍັກປົກຄອງຢູ່. ຍັກຕົນນີ້ມີລູກສາວຊື່ວ່າອຸສາມາລາ. ນາງເກີດຈາກດອກໄມ້, ເປັນມະນຸດ, ກິນແຕ່ໝາກໄມ້ເປັນອາຫານ. ໃນມື້ໜຶ່ງຄັນທະມະຫາຍັກອອກໄປພົບກັບເພັດຊະລາດ ແລະ ປະທຸມເກສອນນອນຢູ່ກ້ອງຕົ້ນໄມ້, ແລ້ວຍັກກໍຫຼົງຮັກນາງປະທຸມເກສອນ, ເລີຍໃຊ້ມົນເຮັດໃຫ້ທ້າວເພັດຊະລາດນອນບໍ່ຈັກຕື່ນ, ແລ້ວກໍອຸ້ມເອົານາງປະທຸມເກສອນກັບໄປໃນວັງຂອງຕົນ. ພໍນາງຕື່ນຂຶ້ນມາກໍຕົກໃຈຫຼາຍ ທີ່ຮູ້ວ່າຕົນຖືກລັກອຸ້ມມາ ແລ້ວຊິໄດ້ເປັນເມຍຍັກ. ນາງປະຕິເສດກໍບໍ່ໄດ້, ນາງໄດ້ແຕ່ອອກອຸບາຍເພື່ອຖ່ວງເວລາ, ຈຶ່ງຂໍໃຫ້ຕົນຂາດກັບຜົວເກົ່າກ່ອນຈັກ 3 ປີ, ຈຶ່ງບໍ່ເປັນເວນກຳ. ຍັກກໍຕົກລົງ, ຈຶ່ງໄດ້ແຕ່ງຜາສາດໃຫ້ນາງຢູ່. ຫຼາຍມື້ຕໍ່ມາ, ນາງກໍຍິ່ງຄິດຮອດເພັດຊະລາດ, ກໍໄດ້ແຕ່ອ້ອນວອນຂໍພະລືສີ ແລະ ພະອິນໃຫ້ມາຊ່ວຍ. ນາງກໍລັກໜີອອກໄປ. ພະອິນໄດ້ຊ່ວຍບັງກາຍຂອງນາງ, ເຮັດໃຫ້ນາງກັບໄປສູ່ຜາສາດຕົນເອງໄດ້ໃນ 3 ມື້. ພໍເພັດຊະລາດຕື່ນຂຶ້ນມາ, ບໍ່ເຫັນນາງປະທຸມເກສອນ, ຈຶ່ງອອກຕາມຫາ, ເລີຍມາພົບກັບພວກຍັກທີ່ກຳລັງອອກຕາມຫານາງຄືກັນ. ຍັກຈຶ່ງຢາກຈະຈັບເພັດຊະລາດມາກິນ, ເລີຍໄດ້ຕໍ່ສູ້ກັນເປັນເວລາດົນສົມຄວນ. ສຸດທ້າຍຍັກກໍຍອມກັບເຂົ້າເມືອງ, ສ່ວນນາງປະທຸມເກສອນໄດ້ເຂົ້າໄປອາສົມ ແລ້ວເລົ່າເຫດການໃຫ້ພະລືສີຟັງ. ພະລືສີກໍບອກວ່າ ໝົດເວນກຳມື້ໃດ, ເພັດຊະລາດກໍຈະກັບຄືນມາຫາ. ສ່ວນຄັນທະມະຫາຍັກໄດ້ຮູ້ວ່າລູກນ້ອງຂອງຕົນສູ້ບໍ່ຊະນະ, ຈຶ່ງຢາກຮ້າຍຫຼາຍ, ຈຶ່ງໄດ້ລົງໄປສູ້ກັບເພັດຊະລາດດ້ວຍຕົນເອງ. ໃນທີ່ສຸດກໍບໍ່ຊະນະ, ເພາະເພັດຊະລາດໄດ້ຊີ້ນິ້ວໃຫ້ໂຕແຂງຕົກລົງມາແຕກເປັນດິນ, ເຮັດໃຫ້ມະຫາຍັກເຫຼືອແຕ່ຫົວກັບແຂນຂາ. ເພັດຊະລາດເຫັນວ່າຍັກຍອມແລ້ວ, ຈຶ່ງຄືນຮ່າງໃຫ້ຍັກ. ແຕ່ຍັກບໍ່ຕ້ອງການຄືນມາ, ເພາະອາຍທີ່ບໍ່ຊະນະ, ຈຶ່ງຂໍຮ້ອງໃຫ້ຂ້າຕົນດີກວ່າ. ເພັດຊະລາດຈຶ່ງເອີ້ນເອົາຜີຍັກທັງໝົດມາເປັນພະຍານ. ສຸດທ້າຍເສນາຍັກກໍບອກວ່າ ນາງປະທຸມເກສອນໄດ້ໜີກັບໄປແລ້ວ. ແລ້ວເພັດຊະລາດກໍໄດ້ປົກຄອງເມືອງນີ້ ແລະ ໄດ້ຄອງຄູ່ກັບລູກສາວພະຍາຍັກ. ຜ່ານໄປບໍ່ດົນ, ນາງອຸດສາມາລາກໍຖືພາໄດ້ 3 ເດືອນ. ໃນຄືນໜຶ່ງເພັດຊະລາດໄດ້ຝັນເຫັນເມຍເກົ່າຂອງຕົນ, ຈຶ່ງບອກວ່າຈະອອກໄປຕາມຫານາງ. ທຳອິດນາງອຸດສາມາລາກໍຫ້າມໄວ້, ແຕ່ຫ້າມບໍ່ໄດ້. ໃນທີ່ສຸດເພັດຊະລາດກໍອອກເດີນທາງໄປຕາມຫາ. ກ້າວເຖິງເມືອງຈັກຂິນ, ບ້ານເກີດຂອງນາງຄຳກອງ. ຕອນນີ້ຜູ້ຄົນຕາຍໄປໝົດ, ເຫຼືອແຕ່ເທວະດາຮັກສາ. ເທວະດາຈຶ່ງປຶກສາກັນວ່າ ຊິຕາມເພັດຊະລາດໃຫ້ມາປົກຄອງເມືອງຈັກຂິນ. ເທວະດາໄດ້ໃຫ້ບໍລິວານສາມອົງໄປຕາມຫາເພັດຊະລາດ. ພໍເພັດຊະລາດໃກ້ຊິຮອດອາສົມລືສີ, ກໍຖືກເທວະດາບັງຕາໃຫ້ເບິ່ງບໍ່ເຫັນອາສົມ, ຈົນໄປຮອດເມືອງຈັກຂິນ. ເພັດຊະລາດເຫັນແຕ່ເມືອງຮ້າງ ແລະ ໂຄງກະດູກ, ຈຶ່ງໄດ້ຄືນຊີວິດໃຫ້ໂຄງກະດູກສອງຄົນຄືນມາເພື່ອຖາມ, ເລີຍຮູ້ວ່າໂຄງກະດູກນັ້ນເປັນພໍ່ເຖົ້າ ແລະ ແມ່ເຖົ້າຂອງຕົນ ແລະ ໄດ້ຮູ້ຄວາມຈິງວ່າເມືອງນີ້ຖືກອິນຊີຍັກມາອາລະວາດ, ແລ້ວໄດ້ເອົານາງຄຳກອງເຊື່ອງໄວ້ໃນກອງ. ຈາກນັ້ນເພັດຊະລາດຈຶ່ງໄດ້ຄືນຊີວິດໃຫ້ຊາວເມືອງກັບມາ. ຊາວເມືອງກໍໄດ້ຖາມພະລາຊາໃນເຫດການຕາຍແລ້ວຄືນມາ. ພະຍາຈັກຂິນໄດ້ເລົ່າໃຫ້ຟັງທຸກຢ່າງ. ເມື່ອຊາວເມືອງເຫັນເພັດຊະລາດກໍໃຫ້ຄວາມເຄົາລົບຫຼາຍ. ພໍອິນຊີຍັກເຫັນຊາວເມືອງກໍຄິດວ່າດີແລ້ວຊິໄດ້ກິນອີກ. ພໍເພັດຊະລາດຮູ້ວ່າອິນຊີຍັກມາ, ເພັດຊະລາດກໍຟ້າວອອກໄປຂວາງໄວ້. ໃນທີ່ສຸດເພັດຊະລາດກໍຈັດການອິນຊີຍັກໄດ້. ກ່ອນອິນຊີຍັກຊິຕາຍ, ໄດ້ມອບລູກແກ້ວວິເສດໃຫ້ກັບເພັດຊະລາດ. ເພັດຊະລາດໄດ້ຂຶ້ນນັ່ງປົກຄອງເມືອງ ແລະ ພາຜູ້ຄົນໃຫ້ມີຄວາມຜາສຸກຕະຫຼອດມາ. ສ່ວນນາງປະທຸມເກສອນໄດ້ໃຫ້ກຳເນີດລູກອອກມາ. ປາກົດວ່າລູກໄດ້ຖືທະນູມານຳ. ພະລືສີໃຫ້ຊື່ວ່າ ສຸວັນນະເກສອນ. ເມື່ອໃຫຍ່ຂຶ້ນມາກໍຖາມຫາພໍ່, ນາງປະທຸມເກສອນເລີຍເລົ່າທຸກຢ່າງໃຫ້ລູກຟັງ. ສ່ວນນາງອຸດສາມາລາທີ່ຢູ່ເມືອງຍັກກໍໄດ້ໃຫ້ກຳເນີດລູກອອກມາເຊັ່ນກັນ. ລູກຂອງນາງຖືດາບແກ້ວ, ທະນູ ແລະ ສອນອອກມານຳ. ນາງໃຫ້ຊື່ວ່າອຸດສາລາດ. ພໍໃຫຍ່ຂຶ້ນມາກໍຮູ້ທຸກຢ່າງກ່ຽວກັບພໍ່ຂອງຕົນ, ຊື່ເພັດຊະລາດ, ມີລິດເກັ່ງກ້າ. ຕອນນີ້ໄດ້ໄປຕາມຫາເມຍຄົນທຳອິດ ຍັງບໍ່ກັບມາ. ມື້ໜຶ່ງສຸວັນນະເກສອນໄດ້ບິນຂ້າມຫົວອຸດສາລາດ. ອຸດສາລາດບໍ່ພໍໃຈ, ແລ້ວທັງສອງກໍໄດ້ຕໍ່ສູ້ກັນເປັນເວລາດົນ, ແຕ່ບໍ່ມີໃຜຊະນະ, ແລ້ວບອກກັນວ່າ ມື້ນີ້ຢຸດກ່ອນ, ມື້ໜ້າຊິມາສູ້ກັນໃໝ່. ພໍກັບໄປ, ທັງສອງຕ່າງຝ່າຍກໍບອກແມ່ວ່າ ມື້ນີ້ໄດ້ໄປສູ້ກັບຄົນທີ່ມີສີມືສະເໝີກັນ. ມື້ຕໍ່ມາທັງສອງກຸມມານກໍໄດ້ມາພົບກັນ ແລ້ວກໍຕໍ່ສູ້ກັນອີກ. ສູ້ໄປມາຈົນຄ່ຳກໍບໍ່ມີໃຜຊະນະ. ທັງສອງຈຶ່ງໄດ້ຖາມກັນຈົນຮູ້ວ່າມີພໍ່ຄົນດຽວກັນ. ຈາກນັ້ນທັງສອງກັບໄປບອກໃຫ້ແມ່ຮູ້. ມື້ໜຶ່ງເພັດຊະລາດກໍຢາກອອກໄປຕາມຫານາງປະທຸມເກສອນ ແລ້ວມອບແກ້ວວິເສດຈາກນົກອິນຊີໄວ້ປົກຄອງເມືອງຈັກຂິນ. ເມື່ອເພັດຊະລາດເດີນທາງມາຮອດອາສົມລືສີ ຈຶ່ງເຫັນລູກທັງສອງກຳລັງເອົາສັດຕ່າງພັນມາປະສົມພັນກັນຢູ່. ເພັດຊະລາດເຫັນແບບນັ້ນກໍເວົ້າວ່າບໍ່ຮູ້ທຳນຽມຮີດຄອງ. ເມື່ອທັງສອງໄດ້ຍິນກໍຢາກຮ້າຍ, ເລີຍເອົາທະນູກັບດາບໄລ່ຟັນເພັດຊະລາດ. ເພັດຊະລາດໂດດຂຶ້ນປາຍຕານ, ທັງສອງເຮັດແນວໃດກໍສູ້ພໍ່ບໍ່ໄດ້. ພໍ່ແມ່ໄດ້ຍິນສຽງກໍອອກມາເບິ່ງ, ແລ້ວເຫັນວ່າພໍ່ກຳລັງສູ້ກັບລູກ, ຈຶ່ງບອກໃຫ້ຢຸດ ແລ້ວກໍຮ້ອງໄຫ້, ແລ້ວບອກວ່ານັ້ນຄືພໍ່ຂອງພວກຕົນ. ແລ້ວທຸກຄົນກໍໄດ້ເດີນທາງໄປເມືອງຍັກ ເພື່ອໄປຫານາງອຸດສາມາລາ. ພໍນາງອຸດສາມາລາໄດ້ເຫັນກໍກົ້ມກາບຫົວ ແລ້ວກໍຮ້ອງໄຫ້, ແລ້ວກໍຂຶ້ນປົກຄອງເມືອງ. ພໍປົກຄອງມາໄດ້ຫຼາຍປີ ຈຶ່ງຄິດຢາກກັບໄປເມືອງປຽງຈານ, ຈຶ່ງແຕ່ງຕັ້ງໃຫ້ອຸດສາລາດປົກຄອງເມືອງແທນ. ເພັດຊະລາດກໍເດີນທາງກັບໄປເມືອງປຽງຈານ. ອ້າຍທັງສາມກໍມີບຸດຊາຍຄືກັນ, ຕ່າງກໍມີອາວຸດວິເສດ ຄືດາບ ແລະ ທະນູຕິດໂຕມາແຕ່ຕອນເກີດ. ທັງສາມເມືອງຂອງອ້າຍຍັງໄປມາຫາສູ່ຄ້າຂາຍນຳກັນ, ຈົນມາມື້ນີ້ໄດ້ຄິດຮອດນ້ອງຊາຍຫຼ້າ. ອ້າຍທັງສາມຈຶ່ງພາກັນໄປເມືອງປຽງຈານ. ກຸມມານທັງສາມ ລູກຂອງອ້າຍເພັດຊະລາດ ພໍມາຮອດກາງປ່າແຫ່ງໜຶ່ງ ໄດ້ພົບກັບອຸດສາລາດ ແລະ ສຸວັນນະເກສອນທີ່ເຫາະຂ້າມຫົວໄປ, ຈຶ່ງເຮັດໃຫ້ມີການຕໍ່ສູ້ກັນ ໂດຍບໍ່ຮູ້ວ່ານີ້ຄືຍາດພີ່ນ້ອງກັນ. ສຸດທ້າຍລູກທັງຫຼາຍກໍຮູ້ວ່ານີ້ຄືພີ່ນ້ອງກັນ. ເພັດຊະລາດໄດ້ໃຫ້ລູກທັງຫຼາຍເດີນທາງໄປແຈ້ງພະຍາຈຸລະນີ ແລະ ນາງຄຳກອງວ່າ ພວກຕົນກຳລັງຊິມາຮອດ. ເດັກນ້ອຍທັງຫ້າຄົນພາກັນເດີນທາງມາຮອດເມືອງປຽງຈານ ແລ້ວກໍພາກັນຂຶ້ນໄປກາບພະຍາຈຸລະນີ. ເມື່ອພະຍາຈຸລະນີເຫັນຫຼານ ກໍຮູ້ວ່າລູກໆຂອງຕົນກຳລັງຈະເດີນທາງມາ. ເມື່ອທຸກຄົນມາພ້ອມໜ້າກັນແລ້ວ ກໍພາກັນເຂົ້າເຝົ້າພະຍາຈຸລະນີ ແລະ ນາງຄຳກອງຜູ້ເປັນແມ່. ແລ້ວໃນຄ່ຳຄືນນັ້ນກໍພາກັນສະຫຼອງກັນທົ່ວເມືອງ ແລະ ກໍເລົ່າຄວາມຈິງທຸກຢ່າງສູ່ກັນຟັງ, ແລ້ວກໍພາກັນສືບຕໍ່ປົກຄອງເມືອງຂອງຕົນ ໄປມາຫາສູ່ກັນ, ສ້າງສາພັດທະນາບ້ານເມືອງຂອງຕົນ ຈົນຮຸ່ງເຮືອງເຫຼືອງເຫຼື້ອມສືບຕໍ່ໄປ. ນີ້ກໍຄືເລື່ອງຈຳປາສີ່ຕົ້ນ ທີ່ເປັນເລື່ອງລາວທີ່ໄດ້ຮັບຄວາມນິຍົມສູງສຸດຂອງລາວອີກເລື່ອງໜຶ່ງ.